ວິດີໂອນີ້ອາຈານຊິມາເວົ້າຄວາມສັບສົນຂອງການໃຊ້ຄຳສັບເຫຼົ່ານີ້ເນາະ. ຫຼາຍຄົນອາດຈະສັບສົນເນາະ ເພາະວ່າໂຕນີ້ຈະເປັນການທຳຄວາມຮູ້ຈັກກ່ຽວກັບການນຳໃຊ້ແບບຈຳນວນຫຼາຍເນາະ. ໂອເຄ ຄືຄຳທີໜຶ່ງນີ້ one person ເນາະ one person, person ແປວ່າບຸກຄົນ ຫຼືວ່າຄົນເນາະ. ບາດນີ້ຖ້າສອງສາມຄົນຂຶ້ນໄປ ເຂົາວ່າ people, two people, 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 people. ຫຼາຍຄົນມາອອກສຽງວ່າ people ນະ people ອັນນີ້ຈະອອກສຽງສະຫຼະເອິນບໍ່ໄດ້ເດ້ ຕ້ອງເປັນສະຫຼະໂອເນາະ. ນີ້ເປັນສະຫຼະໂອ LE ນີ້ເປັນສະຫຼະໂອເດີ people, people. ອັນ EO ນີ້ເນາະ EO ນີ້ຈະເປັນສະຫຼະແອວໂດຍປົກກະຕິ ແຕ່ວ່າໃນໂຕນີ້ຈະເປັນພິເສດເນາະ ຄືການອອກສຽງມັນຈະເປັນພິເສດ. ໂຕໃດພິເສດເຮົາຈື່ເອົາ ບໍ່ມີກົດຂອງມັນເນາະ. One person, two people ເນາະ ແປວ່າສອງຄົນຂຶ້ນໄປເນາະ ໃສ່ໂຕນີ້. ບາດນີ້ຄຳທີສອງແມ່ນ one child, one child, child, child ບໍ່ແມ່ນ chill ເດ້ ອັນນີ້ເນາະ child, child ແລະກາຍເປັນ ອັນນີ້ແມ່ນລູກເນາະ ລູກໜຶ່ງຄົນ. ບາດນີ້ລູກສອງຄົນຂຶ້ນໄປ ເຂົາວ່າ children, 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 children ແລະກໍບໍ່ແມ່ນ child ບໍ່ແມ່ນ children ເນາະ ບໍ່ແມ່ນວ່າ children ຫຼືວ່າ children ຕ້ອງອອກສຽງໃຫ້ມັນຖືກຕ້ອງເນາະ children, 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 children. ໂອເຄ ຄຳທີສາມນະ one man, one man, one man ແປວ່າຜູ້ຊາຍຄົນໜຶ່ງເນາະ man. ແລ້ວບາດນີ້ສອງຄົນເປັນ two men, two men, two men, two men. ເຊິ່ງຄຳສັບເຫຼົ່ານີ້ບໍ່ໄດ້ຕື່ມ s ເດີ ມັນມີຕົວຕາຍໂຕແບບນີ້ເລີຍນະ two men, three men, four men, five men ນະ. ບາດນີ້ one woman ນະ one woman, one woman, one woman ອັນນີ້ເປັນຜູ້ຍິງໜຶ່ງຄົນ. ບາດນີ້ຜູ້ຍິງສອງຄົນເຂົາວ່າ two women, two women, two women, two women. ໂຕນີ້ຈະອອກສຽງເປັນສະຫຼະອີເນາະ ແຕ່ວ່າຄືເຮົາວ່າເມື່ອກີ້ ຄືໂຕນີ້ເນາະ ຈະເປັນສະຫຼະອີຢູ່ນີ້ ແຕ່ແທ້ຈິງເປັນສະຫຼະໂອ ແຕ່ວ່າມັນອອກສຽງເປັນສະຫຼະອີ ກໍຕ້ອງຈື່ເອົາ ບໍ່ມີກົດເນາະ two women, three women, four women ເນາະ ອັນນີ້ແມ່ນຈຳນວນຫຼາຍ. ແລ້ວໃນຄຳຕໍ່ໄປ one tooth, one tooth, one tooth, one tooth ແປວ່າແຂ້ວເຮົານີ້ເນາະ ແຂ້ວໜຶ່ງເຫຼັ້ມ. ບາດນີ້ສອງເຫຼັ້ມຂຶ້ນໄປກາຍເປັນ two teeth, two teeth, two teeth, three teeth, 50 teeth ເນາະ ກໍວ່າກັນໄປນະ 50 teeth ຢູ່ໃນແຂ້ວເຮົານະ. ບາດນີ້ໂຕສຸດທ້າຍແມ່ນ one foot, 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 foot ໂຕນີ້ແປວ່າຕີນເນາະ. ບາດນີ້ຕີນສອງເບື້ອງກາຍເປັນ two feet, two feet, two feet ເນາະ ຈະເປັນສະຫຼະອີດຄືດຽວ teeth ນີ້ເນາະ. ຄຳສັບພວກນີ້ຈະເປັນຄຳສັບທີ່ວ່າຄ່ອນຂ້າງສັບສົນ ໃຫ້ທຸກຄົນໃຊ້ໃຫ້ເປັນເນາະ ວ່າຖ້າເປັນຈຳນວນຄົນໜຶ່ງ ໜຶ່ງຢ່າງແມ່ນໃສ່ພວກນີ້ ຖ້າເປັນຈຳນວນສອງຢ່າງຂຶ້ນໄປແມ່ນໃສ່ໂຕນີ້ນະ. ໂອເຄ person, people ແປວ່າຄົນນະ children, child, children ແປວ່າລູກ man and men ນີ້ແປວ່າຜູ້ຊາຍ woman and women ແປວ່າຜູ້ຍິງເນາະ tooth, teeth ແປວ່າແຂ້ວ ແລ້ວກະ foot, feet ແປວ່າຕີນເນາະ. ໂອເຄ ສຳລັບຜູ້ໃດທີ່ວ່າຢາກຝຶກເວົ້າພາສາອັງກິດ ຢາກຮຽນເວົ້າພາສາອັງກິດຕັ້ງແຕ່ເລີ່ມຕົ້ນ ແຕ່ບໍ່ວ່າຊິຮຽນຈຸດໃດເນາະ ອາຈານແນະນຳຄອສນີ້ເລີຍ. ຄອສນີ້ຈະເປັນຄອສເລີ່ມຕົ້ນຕັ້ງແຕ່ສູນເລີຍ ອາຈານສອນຕັ້ງແຕ່ A B C D ຮຽນອ່ານ ຮຽນແປ ຮຽນເວົ້າ ຮຽນສົນທະນາເນາະ. ໃນຄອສນີ້ເຈົ້າຈະໄດ້ກໍຄື ໜຶ່ງ ອ່ານໄດ້ ສອງ ເວົ້າເປັນ ສາມ ຂຽນໄດ້ເນາະ ກໍຄືໃຊ້ເປັນທຸກຢ່າງທີ່ເປັນພື້ນຖານໝົດເນາະ. ລາຄາພຽງແຕ່ 350,000 ກີບ 350,000 ກີບ. ໃນນີ້ອາຈານຈະສອນຢູ່ໃນ 100 ບົດຮຽນ 100 ບົດຮຽນ ຈ່າຍຄັ້ງດຽວແມ່ນຮຽນໄດ້ຕະຫຼອດການ ຮຽນໄດ້ຕະຫຼອດຊີບເລີຍ ກໍຄືເຈົ້າຊິຮຽນຍາມໃດກໍໄດ້ ເວລາໃດກໍໄດ້ ບໍ່ຈຳກັດເວລາເນາະ ຮຽນໄດ້ຕະຫຼອດການເລີຍເນາະ. ຄອສນີ້ເໝາະກັບຜູ້ທີ່ວ່າບໍ່ມີເວລາທີ່ຈະຮຽນໂດຍຕົວເອງ ໂດຍກັບອາຈານນີ້ນະເນາະ. ຖ້າຮຽນນຳອາຈານຈະຕ້ອງມີເວລາທີ່ສະເພາະເຈາະຈົງ ແຕ່ວ່າຮຽນ 8 ເຖິງ 9 ໂມງ ຕໍ່ມາຮຽນ ຖ້າວ່າເຈົ້າບໍ່ມາຮຽນແມ່ນເຈົ້າຂາດ ເຈົ້າພາດບົດຮຽນຕົວນັ້ນ. ແຕ່ຕົວນີ້ເຈົ້າສາມາດຮຽນໄດ້ຕະຫຼອດການເລີຍ ທົນຄືນໄດ້ຕະຫຼອດການເລີຍເນາະ ອາຈານມີກຸ່ມປິດໃຫ້ເນາະ. ແລ້ວຖ້າວ່າຕ້ອງການສະໝັກແມ່ນສະໝັກນຳອາຈານ ແລ້ວອາຈານຊິເອົາເຂົ້າກຸ່ມ ແລ້ວກໍອາຈານອັບລົງນະ ບົດຮຽນທຸກໆມື້ໃນກຸ່ມປິດເລີຍເນາະ ເຮົາມາຮຽນເລີຍຕັ້ງແຕ່ບົດທີ 1 ຈົນຮອດບົດທີ 100 ເນາະ. ໂອເຄ ແລະກະສຳລັບການຮຽນນັ້ນ ບໍ່ພຽງແຕ່ເຈົ້າຊິຮຽນດ້ວຍຕົວເອງ ເຈົ້າກໍສາມາດຖາມອາຈານໄດ້ເນາະ ໃນການຮຽນນັ້ນເນາະ. ໂຕໃດບໍ່ເຂົ້າໃຈແມ່ນຖາມອາຈານເນາະ ອາຈານພ້ອມໃຫ້ຄຳຕອບສະເໝີເນາະ. ແລ້ວກະເນາະ ຜູ້ໃດຕ້ອງການມາໃຫ້ສະໝັກດ່ວນເລີຍເດີ. ໂອເຄ ເຈີກັນ ບາຍບາຍ.